ໃຫ້ ຄືມື້ນີ້ ເຮົາກໍຂໍໄຂເຊີນເປັນກຽດ ພັນລະຍາຂອງທ່ານວຽງໄຊເນາະ ກະລຸນາໄດ້ກ້າວມາຂ້າງໜ້າ ແລ້ວຍາແມ່ຂອງອັນນ່າ ທ່ານອີແປງ ນຳລົງຂ້ານ້ອຍ ແລ້ວກໍຍົກປາສວນເນາະ ຂ້ານ້ອຍເນາະ ຂໍເຊີນຍົກປາສວນເປັນກຽດໃຫ້ແກ່ລູກແກ່ຫຼານຂ້ານ້ອຍ ຈະໄດ້ມາມອບຂອງຂວັນໃຫ້ແກ່